ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີໃນຍາມເຊົ້າເນາະພີ່ນ້ອງ. ມື້ນີ້ກະນຸ່ນກະຢູ່ຮົ້ວຢູ່ສວນເນາະ ມາໄຮ່ມານາຄືເກົ່າອີກແລ້ວເນາະ. ແຕ່ວ່າມື້ນີ້ເຮົາກະຊິບໍ່ໄດ້ມາຊອກຢູ່ຫາກິນຄືປົກກະຕິເນາະ ເພາະວ່າຊ່ວງນີ້ກະຄືເຂົ້າມາໃນຊ່ວງລະດູຝົນເນາະ ເລີ່ມຈະມີການປູກໝາກເດືອຍ ປູກເຂົ້າ ປູກສາລີ ເຮັດອີ່ຫຍັງຕ່າງໆເນາະ. ລ່າສຸດກະຄືເຮົາກະໄດ້ກ້າເຂົ້າໄປ ໜ້າຈະໄດ້ປະມານ 6-7 ມື້ແລ້ວເນາະ ຫຼືວ່າປະມານອາທິດໜຶ່ງເນາະ. ແຕ່ວ່າມື້ວານນີ້ເຮົາກໍມານານີ້ແຫຼະພີ່ນ້ອງເນາະ ແຕ່ວ່າມາປູກຢາງພາລາຂອງນ້ອງຊາຍເນາະ. ມື້ວານນີ້ ໂອ້ຍ ຄວາມຍາກລຳບາກກໍຄືເສັ້ນທາງໃນມາຄ່ອນຂ້າງຍາກລຳບາກ ເພາະວ່າຝົນຕົກພີ່ນ້ອງ ໄດ້ເປ້ກົກຢາງເອົາເນາະ. ກໍຄືຕົ້ນຢາງນີ້ເຮົາປະຢູ່ທາງຟາກນ້ຳພຸ້ນ ແລ້ວກໍເປ້ມາຂຶ້ນດອຍພຸ້ນເນາະພີ່ນ້ອງ. ວານນີ້ເປ້ໄປປະມານ 700 ຕົ້ນເນາະ ແລ້ວກະມີແຮງງານທີ່ມາຊ່ວຍເຮົາປະມານຫ້າຫົກຄົນນີ້ແຫຼະເນາະ ມາຊ່ວຍກັນ. ນຸ່ນກະບໍ່ໄດ້ຖ່າຍຄລິບວິດີໂອໃຫ້ພີ່ນ້ອງໄດ້ເບິ່ງ ເພາະວ່າມື້ວານນີ້ມັນເປັນມື້ທີ່ແບບວ່າຄ່ອນຂ້າງທີ່ຈະກັ້ງເນາະ ເພາະວ່າເຂົາເຈົ້າມາຊ່ວຍຫຼາຍ ແລ້ວບັດນີ້ເຮົາກະກຽມແນວຢູ່ແນວກິນ ເຮັດອີ່ຫຍັງຕ່າງໆເນາະ ກ່ອນຊິມາຮອດນາພີ້ກະບໍ່ແມ່ນງ່າຍ. ແລ້ວບັດນີ້ກະໃຊ້ເວລາໃນການເປ້ຕົ້ນຢາງ 700 ຕົ້ນຫັ້ນນະ ຕັ້ງແຕ່ເຊົ້າຈົນຮອດ 4 ໂມງເຄິ່ງເນາະ ຕອນແລງ ເກືອບບໍ່ແລ້ວພີ່ນ້ອງ. ພາກັນຂົນປະແຖວໃກ້ໆນີ້ບ່ອນໜຶ່ງເນາະ ເພາະວ່າເຮົາຂຶ້ນໄປເທິງຫົວພູພຸ້ນເດ້ເນາະ ໄປໂລະຍ້າຍແຕ່ລະຕົ້ນແຕ່ລະຕົ້ນຢູ່ເທິງຫົວພູພຸ້ນ ເກືອບບໍ່ແລ້ວພີ່ນ້ອງ ບໍ່ແມ່ນເກືອບດອກ ບໍ່ແລ້ວຊ້ຳເນາະ. ແລ້ວກໍພາກັນກັບ ມື້ນີ້ກໍມາແຕ່ເຊົ້າໆເນາະ ກຽມເຄື່ອງກຽມຂອງ ມາຫໍ່ແນວຢູ່ແນວກິນ ວ່າຊິບໍ່ມາດັງໄຟແລ້ວມື້ນີ້ ເພາະວ່າມີແຕ່ນຸ່ນກັບພໍ່ກັບແມ່ເນາະ ກະມານຳກັນສາມຄົນຊັ້ນຊະ. ແຕ່ວ່າອີ່ພໍ່ນີ້ບໍ່ໄດ້ແມ່ນຢູ່ບ້ານມາ ອີ່ພໍ່ນີ້ແມ່ນນອນເຝົ້າຢາງຢູ່ພີ້ເນາະ ຕັ້ງແຕ່ມື້ວານນີ້ລາວບໍ່ໄດ້ກັບເຮືອນເລີຍ ລາວນອນຢູ່ພີ້. ແລ້ວກະມື້ນີ້ກະຕື່ນເຊົ້າມາເຫັນລາວປູກຢາງແລ້ວ ນຸ່ນກັບອີ່ແມ່ກະກຽມແນວຢູ່ແນວກິນເນາະ ມາຕ້ອນລາວຕອນເຊົ້ານີ້ ລາວກະຊິກິນເຂົ້າຕອນເຊົ້າ. ນຸ່ນກະເອົາເຕັນເອົາຫຍັງໃຫ້ລາວມາກາງນອນຢູ່ພີ້ ບໍ່ຮູ້ວ່າລາວກາງເປັນແນວໃດ ເພາະວ່າລາວກໍບໍ່ເຄີຍໃຊ້ເຕັນ ຕັ້ງແຕ່ເກີດມາບໍ່ເຄີຍກາງເຕັນຈັກບາດ ລາວວ່າ ບໍ່ຮູ້ວ່າຊິໃຊ້ເປັນບໍ່. ດຽວມາເບິ່ງນຳກັນເນາະວ່າເຂົ້ານາເຮົາເປັນແນວໃດແລ້ວ ແລ້ວກະກົກຢາງທີ່ເຮົາຈະປູກນີ້ ພັນມັນເປັນປະມານໃດ ເພາະວ່າຫຼາຍໆຄົນເນາະ ພີ່ນ້ອງທາງຝັ່ງໄທທີ່ແບບວ່າຕິດຕາມນຸ່ນຢູ່ ອາດຈະມີຜູ້ໃດຜູ້ໜຶ່ງທີ່ແບບວ່າເຄີຍແບບວ່າປູກຢາງ ບົວລະບັດຢາງເນາະ ແນະນຳກັນໄດ້ ເພາະວ່ານຸ່ນເອງກໍເປັນມືໃໝ່ໃນການປູກ ແຕ່ວ່າບໍ່ແມ່ນຂອງນຸ່ນໄດ໋ ເປັນຂອງນ້ອງຊາຍເນາະ ແຕ່ເຮົາຊ່ວຍກັນ ນ້ອງຊາຍບໍ່ຢູ່ກໍມີແຕ່ວ່ານຸ່ນ ພໍ່ແມ່ເນາະ ແລ້ວກໍພາກັນໄປເອົາແຮງງານ ແລ້ວກໍໃຫ້ຍາດພີ່ນ້ອງມາຊ່ວຍເຮົາຈັ່ງຊີ້ເນາະ ເພາະວ່າຄັນວ່າລາວບໍ່ໄປເຮັດງານ ກໍບໍ່ມີເງິນໄປຊື້ກົກຢາງຫັ້ນ ກົກຢາງຫັ້ນແພງສຸດພີ່ນ້ອງ ກົກຢາງກົກໜຶ່ງ 45,000 ກີບ. ອໍ ກົກໜຶ່ງ 45,000 ກີບ ມີຄວາມແພງພີ່ນ້ອງ ໜ້າຈະປະມານເທົ່າໃດວະ ປະມານ 70 ບາດນີ້ມີຢູ່ເນາະ ຕໍ່ຕົ້ນເນາະ. ແລ້ວບັດນີ້ເຮົາເອົາມາປູກເບິ່ງ ມາເປ້ ບໍ່ແມ່ນວ່າແບບມາແລ້ວກໍຊິມາວາງປູກແບບສະບາຍໆ ປູກເທິງພູ ເອົາຈະເປ້ເອົາ ເອີຍ ໃຫ້ພີ່ນ້ອງໄດ້ເຫັນ ມື້ວານນີ້ກໍຄືແບບໜ້າຈະສົງສານຢູ່ນຸ່ນພໍສົມຄວນ ເພາະວ່າມັນໜັກເນາະ ເບົ້າໜຶ່ງນີ້ໜ້າຈະປະມານ 2 ໂລປາຍນີ້ມີຢູ່ເນາະ ເຮົາເປ້ປະມານ 10 ເບົ້າ 12 ເບົ້າ ແລ້ວກໍຂຶ້ນພູເນາະ ໄປໂລະຢາຍ. ໂອ້ ມື້ວານນຸ່ນຄິດວ່າຊິບໍ່ລອດ ແຕ່ວ່າມື້ນີ້ກໍຍັງລອດມາເສີຍ ແລ້ວກໍມາໃຊ້ຊີວິດມາປູກຢາງຄືເກົ່າພີ່ນ້ອງ. ນີ້ໃຫ້ພີ່ນ້ອງໄດ້ເບິ່ງນຳກັນ ອັນແມ່ນຫຍັງລະ ເຂົ້າທີ່ເຮົາກ້າມື້ນັ້ນຫັ້ນນະ ນີ້ປະມານນີ້ແລ້ວເນາະ ອອກແລ້ວ ເລີ່ມອອກແລ້ວຈ້າ. ມື້ວານນີ້ຍັງບໍ່ເຫັນດີເທື່ອ ແຕ່ວ່າມື້ນີ້ມາກໍຂຽວໆມາໜ້ອຍໜຶ່ງລະ. ໄຮ່ນີ້ແນ່ ນຸ່ນກ້າຄົນດຽວເລີຍພີ່ນ້ອງ ເສຍກໍແມ່ນນຸ່ນມາເສຍ ກ້ານຸ່ນມາກ້າຄົນດຽວ. ອັນນີ້ບໍ່ຮູ້ວ່າຊິງາມບໍ່ເນາະ ເພາະວ່າໄຮ່ນີ້ມັນມີຂີ້ງົວຂີ້ຄວາຍມາກອງຫຼາຍ. ເລີ່ມງາມເດ້ ເຂົ້າກ້ານີ້ໄດ໋ ເຮົາກ້າສາມໄຮ່ນີ້ເນາະ ທັງລຸ່ມທັງເທິງກໍກ້າໄຮ່ໜຶ່ງ ໃນສາມໄຮ່ນ້ອຍ. ເຂົາເຈົ້າຢູ່ອັນນາຢູ່ແຄມນີ້ຂອງພໍ່ເຖົ້າ ເຂົາ ເຈົ້າຍັງບໍ່ໄດ້ກ້າ ຂອງສາວແໝ່ມຫັ້ນນະ ເຂົາຍັງບໍ່ໄດ້ກ້າເທື່ອ ຢູ່ນີ້ເນາະ. ພໍບໍ່ຮູ້ວ່າລົງມາກິນເຂົ້າແລ້ວບໍ່ນີ້ ເຫັນລາວປູກແລ້ວ ແມ່ເອີ້ນບໍ່ໃຫ້ມາກໍບໍ່ມາ. ເຮີ້ຍເນາະ ຊີວິດ ຊິໄປເບິ່ງວິທີກາງເຕັນຂອງອີ່ພໍ່ກ່ອນ ຄືວ່າຍາກລຳບາກ ໜູເຫັນ ໂອ້ໂຫເນາະ ສ່ຳກາງເຕັນກໍບໍ່ເປັນໄດ໋ນີ້ ເພາະວ່າລາວບໍ່ເຄີຍໃຊ້ເລີຍເນາະ. ບັນຍາກາດໃນຊ່ວງເຊົ້າເນາະ ແດດຍັງບໍ່ອອກພີ່ນ້ອງ ມາ 6 ໂມງປາຍໜ້ອຍໜຶ່ງເນາະ ງຽບໆ ເບິ່ງແຖວນັ້ນຢາຂ້າຫຍ້າໃສ່ເນາະ ເຫຼືອງໆໄວ້. ບັນຍາກາດດີສຸດໆເລີຍໃນຍາມເຊົ້ານີ້ ຂະໜາດຄົນທ່ຽວມາທາງນີ້ກໍຍັງບໍ່ມີນະ ຄວາມວ່າມິດ. ອາກາດດີໃນຍາມເຊົ້າເນາະ ຍັງເຢັນຢູ່. ຕອນນີ້ມາຮອດຖຽງເນາະພີ່ນ້ອງ ມາເບິ່ງວິທີກາງເຕັນຂອງອີ່ພໍ່ເນາະ. ລາວນອນຢູ່ຖຽງນີ້ມື້ຄືນນີ້ນະ ນີ້ ຢ້ານເດ້ ເພາະວ່າທາງນີ້ມັນທາງອັນເຂົາເຈົ້າທ່ຽວເນາະ ຢ້ານໂຈນຢ້ານຫຍັງ. ເບິ່ງຖຽງທີ່ພໍ່ນອນກາງຄືນ ເຝົ້າສວນຢາງ ໄມ່ມີອະໄລເລີຍ. ນີ້ ເອີ ລາວກໍກາງເປັນຢູ່ ແຕ່ວ່າລາວກາງແບບ ໂອ້ຍເນາະ ດູ ວິທີກາງເຕັນຂອງອີ່ພໍ່ ລາວບໍ່ເປັນ. ນັ້ນກໍບອກແລ້ວວິທີໃສ່ ຕອນອັນຢູ່ເຮືອນສາທິດບອກວ່າໃຫ້ດຶງອັນຢູ່ເທິງນີ້ຂຶ້ນເນາະ ເພາະວ່າມັນກາງກໍບໍ່ຍາກປານໃດ. ບໍ່ຄືອັນກາງເຕັນອັນອື່ນນີ້ ເຮົາຍັງໄດ້ປະກອບຫັ້ນນະ ອັນນີ້ມັນບໍ່ໄດ້ຍາກ ເພິ່ນວ່າ ບອກດີແລ້ວ ມາຍັງເປັນຢ່າງນີ້ ເປັນແນວນີ້ ເອີເນາະ. ນອນຢູ່ປ່າບໍ່ມີຫຍັງພີ່ນ້ອງເດ້ ຈະນີ້ໄດ໋ ເອົາໂທລະສັບມາບໍ່ມີສັນຍານ ເຮົາບໍ່ປະໄດ້. ໂອ້ ຈະນີ້ ກຽມຂອງກິນມາແລ້ວກໍຍັງບໍ່ກິນເທື່ອຕິນີ້ ເຂົ້າມີຫຍັງ ຍັງບໍ່ມາກິນເຂົ້າຊ້ຳ. ນຸ່ນກໍຊິໄປປູກຢາງແລ້ວໄດ໋ພີ່ນ້ອງ ຂໍບົກມາແລ້ວ. ນີ້ເຮົາມາຮອດບ່ອນອັນອີ່ພໍ່ປູກຢາງແລ້ວ ເຮີ ລາວອັນສີດຢາຂ້າຫຍ້າ ມີບ່ອນຕາຍ ມີບ່ອນບໍ່ຕາຍ. ນີ້ຢາງທີ່ເຮົາປູກໄປມື້ວານນີ້ເນາະ ກໍຄືແບບເປັນພໍ່ກັບນ້າເນາະ ປູກມື້ວານນີ້. ບໍ່ຮູ້ວ່າເຂົາເຈົ້າໃສ່ຫຍັງລົງໄປເດ້ ເຫັນອັນເຂົາເຈົ້າໃສ່ມັນປຸຍຮອງພື້ນ ຮູ້ແມ່ນປຸຍເລັ່ງ ຮູ້ປຸຍຫຍັງ ເຮົາບໍ່ຮູ້ເລີຍເດ້. ເອົາອັນເບ້ຍປະມານນີ້ເນາະ ມາປູກຫັ້ນນະ ເບ້ຍ 45,000 ກີບ ເໝາະສົມຢູ່ຫວາພີ່ນ້ອງ. ນີ້ປູກຄືວ່າຮູ້ສຶກວ່າງາມຂຶ້ນເລີຍເນາະ ແຕ່ວ່າບໍ່ແມ່ນແຕ່ງາມຈະນີ້ເນາະ ບາງຕົ້ນກໍບໍ່ງາມກໍມີ ບາງຕົ້ນກໍບໍ່ໄດ້ງາມຢ່າງທີ່ຄິດເດ້. ເຮົາປູກເຮົາໄດ້ວາງເນາະ ເພາະວ່າມັນຖີ່ເກີນໄປ ຢ້ານບໍ່ມີນ້ຳຢາງ. ນີ້ ນ້າກັບພໍ່ເນາະ ປູກມື້ວານນີ້ ປູກໄດ້ປະມານສີ່ແຖວນີ້ຕິເນາະ ລາວຖົມຫັ້ນນະມື້ວານນີ້ ເພາະວ່າມັນຢາກຍາກໜ້ອຍໜຶ່ງເນາະ ເຮົາຕ້ອງໄດ້ປູກແໜ້ນໆ. ນີ້ບາງອັນມັນບໍ່ງາມຈັ່ງຊີ້ເດ້ ເຮົາປູກມາກໍຢາກແຫ້ວເນາະ. ຝົນບໍ່ຕົກມື້ວານນີ້ ບໍ່ຮູ້ມື້ນີ້ຊິຕົກບໍ່. ບາງຕົ້ນກໍງາມ ບາງຕົ້ນກໍບໍ່ງາມເນາະ ແຕ່ວ່າກໍຖືວ່າເຮົາປູກແລ້ວມັນເປັນສ່ຳນີ້ເນາະ ມື້ໜ້າເຮົາໃສ່ປຸຍມັນໜ້າຈະໃຫຍ່ໄວຢູ່. ເປັນບໍລິເວນກວ້າງເນາະ ໜ້ານູ້ນກັບອັນພໍ່ປູກຕັ້ງແຕ່ນີ້ຂຶ້ນເມືອຮອດແຖວນັ້ນ ແລ້ວກໍມື້ນີ້ລາວກໍຕື່ນເຊົ້າມາປູກອີກ. ນີ້ແດດເລີ່ມຕ້ອງແລ້ວ ຮອດ 7 ໂມງ 7 ໂມງປາຍແລ້ວ. ປູກຢາງນຳກັນເນາະພີ່ນ້ອງເດ້. ໄລ່ຕົ້ນ 45,000 ບາງຕົ້ນກໍງາມແທ້ເດ້ ຄືບາງຕົ້ນນີ້ນ້ອຍ ແລ້ວກໍບໍ່ງາມອີກ. ຕອນນີ້ຄືນຸ່ນກັບພໍ່ເນາະ ເປັນຄົນປູກ ແລ້ວກໍແມ່ເປັນຄົນໄປໂລະເປ້ຢາງເນາະ ເພາະວ່າມື້ວານນີ້ເຮົາປູກຫັ້ນນະ ມັນກໍບໍ່ແລ້ວ ແລ້ວກໍເປ້ກໍບໍ່ແລ້ວເນາະ. ເຮົາເປ້ຈາກອັນຊາຍປ່າພຸ້ນ ຝັ່ງນ້ຳພຸ້ນ ແລ້ວກໍມາປະທາງແຖວນີ້ເນາະ ແຕ່ວ່າກໍໄຄໜ້ອຍໜຶ່ງ ເພາະວ່າມີອັນຍາດພີ່ນ້ອງມາຊ່ວຍເປ້ຊັ້ນຊະ. ມື້ນີ້ກໍຍັງເຫຼືອແຕ່ເຮົາສາມຄົນເນາະ ເຫຼືອແຕ່ນຸ່ນກັບແມ່ກັບພໍ່ເນາະ. ພໍ່ກໍຂຸດປູກແຖວນັ້ນ ແຈນັ້ນ ແລ້ວກໍນຸ່ນກໍເລີ່ມປູກແຖວນີ້ເນາະ ປູກແຖວອັນ ແຖວລຸ່ມມາ ແລ້ວກໍມາຕໍ່ແຖວນີ້. ເຮົາປູກສັບເນາະ ເພາະວ່າມັນຖີ່ເກີນໄປ ເບິ່ງ ປູກກໍບໍ່ແລ້ວ ແລ້ວກໍ ຍັງເປ້ບໍ່ແລ້ວ ອີ່ແມ່ກໍເປ້ເນາະ ມື້ນີ້ເປ້ຂຶ້ນພູ ຈັ່ງຊີ້ຄືພີ່ນ້ອງເຫັນເນາະ. ຄິດແຕ່ວ່າມື້ວານນີ້ພຸ້ນ ເຫັນແຕ່ບ່ອນແດງໆຫັ້ນເນາະ ເປ້ຂຶ້ນມາພູພີ້ ແລ້ວກໍໄປໂລະຢາຍພີ່ນ້ອງເດ້ ເປ້ຢາງຈັ່ງນີ້ເນາະ. ຄວາມເຮັດວຽກໜັກນະ ຢູ່ແຖວຊົນນະບົດເຮົາເນາະ. ມື້ນີ້ປູກຂຶ້ນມາເລື້ອຍໆ ບໍ່ຮູ້ວ່າຊິແລ້ວຈັກອັນນັ້ນເນາະ ເພາະວ່າເຮົາຄ່ອຍປູກເນາະ ໃສ່ປຸຍໄປນຳ. ນີ້ ແມ່ນະ ຍ່າງຂຶ້ນເມືອຕາມສັນພູນີ້ແຫຼະ. ພຸ້ນ ລາວຊິມາປະຢູ່ເທິງພຸ້ນ ເຫັນແຕ່ຄວັນໄຟພຸ້ນເນາະ. ວ່າແຖວນັ້ນເຮົາຍັງບໍ່ໄດ້ປະ. ເຮັດວຽກແບບນີ້ທຸກມື້ເນາະ ຕາກແດດກາງແຈ້ງ. ນີ້ ວຽກອັນໜັກ ໜັກເບົາເອົາສູ້ ທຸກຢ່າງຄືຕ້ອງເລີ່ມຈາກສູນເນາະ. ອີ່ຫຍັງກໍໄດ້ ນີ້ກໍກຳລັງຂຸດຢູ່ນີ້ ກຳລັງປູກເນາະ. ເດ້ ໃຫຍ່ສີ່ຫ້າຕົ້ນແລ້ວ. ວິທີປູກຂອງເຮົາ ເຮົາປູກປະມານນີ້. ບໍ່ຮູ້ວ່າຖືກສູດຂອງຫຼາຍໆຄົນບໍ່ ວ່າອັນນີ້ມັນປູກມືໃໝ່ເນາະ. ແນະນຳກັນໄດ້ເດີ ຜູ້ໃດທີ່ມີວິທີປູກທີ່ຄັກກວ່ານີ້ເນາະ. ອັນນີ້ເຮົາຈະອະນາໄມບໍລິເວນອ້ອມຂ້າງເນາະ ແລ້ວກໍເຮົາກໍຈະສັບໆດິນຢູ່ລຸ່ມນີ້ ສັບໃຫ້ມັນມົນຈັ່ງຊີ້ ແລ້ວກໍໂຮຍປຸຍໄປໜ້ອຍໜຶ່ງເນາະ. ປຸຍໂຕນີ້ ເມັດຂາວໆເນາະ. ໂຮຍປຸຍແລ້ວກໍເອົາອັນນີ້ ເອົາເບ້ຍ ເສດເບ້ຍນີ້ມາຕັ້ງ ຕັ້ງກະຂຸດຖົມບໍລິເວນອ້ອມຂ້າງນີ້ແຫຼະ. ນີ້ ຫຼັງຈາກແບບຂຸດອະນາໄມບໍລິເວນອ້ອມຂ້າງແລ້ວເນາະ ແລ້ວກະເຮົາກະໂຮຍປຸຍໄປໜ້ອຍໜຶ່ງ ແລ້ວກະມາສັບດິນແບບຊີ້ແຫຼະ ຖົມລົງໄປ ໃຫ້ມັນມົນໆໜ້ອຍໜຶ່ງເນາະ. ຢ້ານຖືກຢາງ ຢ້ານເບ້ຍມັນແຕກເນາະ ເພາະວ່າເຮົາຈີກຖົງຢາງອອກເນາະ. ຄ່ອຍປູກເນາະ ມື້ໜຶ່ງໜ້າຈະໄດ້ປະມານ ຄົນໜຶ່ງໜ້າຈະໄດ້ປະມານ 50 ຕົ້ນນີ້ຕິ ບໍ່ເຫຼືອນັ້ນແຫຼະ. ເພາະເຮົາຄ່ອຍປູກເດ້ ຢ້ານເບ້ຍຢາງ ອັນເບ້ຍຢາງນີ້ມັນແຕກງ່າຍຫັ້ນນະ. ຢຽບໃຫ້ມັນແໜ້ນ. ເຮັດແບບນີ້ເນາະ ເພາະວ່າ ອັນ ຄັນນີ້ບ່ອນນີ້ ຄັນວ່າເຮົາຢຽບຕ່ຳ ກະຢ້ານແບບວ່າ ເວລາຝົນຕົກແລ້ວນ້ຳມັນຈະມາຊຶມຢູ່ບ່ອນນີ້ ມັນຈະເປື່ອຍເນາະ. ມີສູດອີກດັກ ອັນນີ້ແມ່ນຕາມຄວາມແນະນຳຂອງພໍ່ຊັ້ນຊະ. ກ່ອນຊິປູກນີ້ພໍ່ກໍສາທິດໃຫ້ເບິ່ງກ່ອນເນາະ ແລ້ວກໍຈຶ່ງປູກ. ຢາງພາລາເບ້ຍ 45,000 ພີ່ນ້ອງ ປະມານນີ້ເນາະ. ມີຕົ້ນທີ່ງາມບໍ່ງາມ ກໍແລ້ວແຕ່ຕົ້ນໄປ. ໄລ່ລວມເນາະ ຕົ້ນ 45 ປະມານນີ້ ປູກຢາງເນາະ. ດຽວຊິຂໍອະນຸຍາດປູກຢາງໄປເລື້ອຍໆ ມາເບິ່ງຕອນແລງວ່າເຮົາຊິໄດ້ປະມານຈັກຕົ້ນ ເພາະວ່ານຸ່ນກໍເປັນມືໃໝ່ເນາະ ເປັນປີແລກເລີຍໃນການປູກຢາງຂອງນຸ່ນ ແລ້ວກໍບໍ່ເຄີຍປູກຢູ່ໃສມາກ່ອນນະ ຫາກໍມາປູກຂອງນ້ອງຊາຍນີ້ ເລີ່ມຕົ້ນເພື່ອມື້ໜ້າມື້ໃນມີເງິນກໍຈະປູກເປັນຂອງຕົວເອງແຖວນີ້ເນາະ. ຖ້າວ່າບໍ່ມີກໍໜ້າຈະປູກບໍ່ໄດ້ ເພາະວ່າໃນການປູກຢາງພາລາ ເຮົາກໍຕ້ອງໄດ້ໃຊ້ງົບປະມານຄືກັນເນາະ ທັງປຸຍ ທັງຢາງ ທຸກຢ່າງກໍຄືຕ້ອງໄດ້ໃຊ້ເງິນ. ໃນທີ່ສຸດຂຸດໄປຂຸດມາເນາະ ກະຟ້າມືດພີ່ນ້ອງ. ມື້ນີ້ບໍ່ພາພີ່ນ້ອງເບິ່ງອັນຕອນໄປກິນເຂົ້າສວຍນະ ຟ້າວໂພດ ຫິວເຂົ້າເນາະ ໜ້າຈະປະມານ 1 ໂມງປາຍນີ້ແຫຼະ ຕອນກິນເຂົ້າຫັ້ນນະ. ແບບຫິວເຂົ້າຈົນຂຸດບໍ່ໄດ້ເລີຍ ແລ້ວກໍຈຶ່ງແລ່ນກັບເມືອກິນເຂົ້າເນາະພີ່ນ້ອງ. ຖືວ່າແລ້ວກວ້າງພໍສົມຄວນເນາະ ແຖວລຸ່ມນີ້ປະມານສາມສີ່ແຖວນີ້ແຫຼະ ເຮົາແລ້ວໝົດ ແລ້ວກະນຸ່ນກໍມາຂຸດແຖວນີ້ແລ້ວແຖວໜຶ່ງ ແຕ່ວ່າພໍ່ແມ່ແລ້ວສາມແຖວເນາະ ໜຶ່ງ ສອງ ພໍດີແຖວທີສາມ ພໍດີເຂົາເຈົ້າກໍໜ້າຈະບໍ່ໄດ້ກັບບ້ານເນາະ ມື້ນີ້ກະ ເພາະວ່າຍັງກວ້າງຫັ້ນນະ ຍັງແຖວເທິງກໍຄືຍັງອັນ ປະຢາງ ຕົ້ນຢາງແບບຊີ້ເລີຍເນາະ ບໍ່ໄດ້ປູກເທື່ອ ເອົາໄປລົງວາງຢາຍປະເປັນຂຸມເປັນຂຸມເນາະ ຍັງບໍ່ໄດ້ອັນປູກເທື່ອ ຊິກັບກະຢ້ານໂຈນມາລັກເນາະ ຈຳເປັນໜ້າຈະໄດ້ນອນຄືນທີສອງເນາະ ແຕ່ວ່າມື້ນີ້ແມ່ຊິນອນເປັນໝູ່ເນາະ ເພາະວ່າມື້ວານນີ້ພໍ່ນອນຄົນດຽວເນາະ ກະຄືພີ່ນ້ອງເຫັນນີ້ແຫຼະ ມັນອາດຈະວັງເວງນິດໜຶ່ງ ເບິ່ງນີ້ ເປັນປ່າອ້ອມເລີຍນະ ຂອງຄົນອື່ນນີ້ມັນກໍອາດຈະບໍ່ມີປ່າເນາະ ມັນຈະມີຂອງຄົນອື່ນຕິດໄປລຽນໆ ແຕ່ຂອງເຮົານີ້ມັນເປັນຊາຍປ່າອ້ອມ ບໍລິເວນນີ້ເນາະ ແຖວເທິງນີ້ກໍເປັນປ່າໝົດ ບໍ່ຕິດຂອງໃຜອີກເນາະ ເດ້ ແມ່ກໍກຳລັງຂຸດ ເຂົາຊິນອນພີ້ ເຂົາໜ້າຈະຂຸດຈົນກວ່າຟ້າຊິມືດພຸ້ນແຫຼະ ແຕ່ເຮົາຊິກັບບ້ານເນາະ ເບິ່ງແດດກາຍຈາກຈຸດທີ່ເຮົາຢູ່ໄກເຕີບ ໜ້າຈະປະມານ 5 ໂມງມີແລ້ວເນາະ ຄັນວ່າແຖວນີ້ມືດໄປລະ ພຸ້ນ ຍ່ອງຕະກີ້ໄລຍະນີ້ ໄປຈົບເລືອດໃຫ້ເອະ.